ເມື່ອທ້າວຄຳອາຍຸໄດ້ 7 ປີພໍດີ, ຜູ້ເປັນພໍ່ລ້ຽງເຫັນວ່າສົມຄວນນຳເອົາທ້າວໄປມອບໃຫ້ພະຍາ. ພໍ່ລ້ຽງຈຶ່ງບອກໃຫ້ທ້າວຄຳຜັດເນື້ອແຕ່ງຕົວ, ຫວີຜົມແຍງແວ່ນ, ປາກົດວ່າ ວ່າທ່າວ່າທາງຂອງທ້າວກໍສົມເປັນລູກຂອງພະຍາແທ້. ຈາກນັ້ນຄູ່ຜົວເມຍຈຶ່ງພາກັນນຳທ້າວຄຳໄປມອບຄືນໃຫ້ພະຍາ. ຝ່າຍພະຍາກໍດີອົກດີໃຈທີ່ເຫັນທ້າວຄຳໃຫຍ່ສູງດ້ວຍຄວາມເອົາໃຈໃສ່ຂອງຄູ່ຜົວເມຍ. ພະຍາຈຶ່ງມອບເສື້ອຜ້າອາພອນ, ເງິນຄຳໃຫ້ຄູ່ຜົວເມຍ ເປັນການຕອບແທນບຸນຄຸນ. ເມື່ອລູກທັງສອງໃຫຍ່ຂຶ້ນສ່ຳບ່າວ, ເບິ່ງຜູ້ໃດກໍມີຮູບຊົງຜິວພັນງົດງາມເທົ່າກັນ. ພະຍາຈຶ່ງຮັກທ້າວທັງສອງດັ່ງດວງຕາທັງຄູ່ແລ. ດ້ວຍກົດເກນຂອງສັງຂານ, ພະຍາກໍນັບມື້ນັບແກ່ຊະລາການ. ພະອົງຈຶ່ງປະສົງຈະຫົດທ້າວລູກຄິງໃຫ້ຂຶ້ນຄອງລາດແທນ, ຈຶ່ງສັ່ງໃຫ້ເສນາອາມາດຕີຄ້ອງຮ້ອງປ່າວໄປທົ່ວທຸກຫົນແຫ່ງ ເພື່ອບອກເຕືອນໃຫ້ຊາວເມືອງຕະຫຼອດທັງປະເທດ ເພື່ອນມິດມາຮ່ວມພິທີຫົດສົງ. ການປະກອບພິທີກໍມີຂຶ້ນຕາມຮີດຄອງປະເພນີອັນຈົບງາມ. ມີການຫົດສົງທ້າວດ້ວຍເຄື່ອງຄູ່ຈັນຫອມ, ມີການຄົບງັນສ້າງບັນຍາກາດໃນພິທີໃຫ້ມີຄວາມຄຶກຄື້ນມ່ວນຊື່ນ ອັນຮຸ່ງເຮືອງໄປດ້ວຍແສງທູບທຽນ ເຮັດໃຫ້ພິທີມີຄວາມສະຫງ່າລາສີ. ນັບແຕ່ມື້ປະກອບພິທີເປັນຕົ້ນມາ ທ້າວກໍໄດ້ຂຶ້ນຄອງລາດ ຍົກຄອງບ້ານເມືອງແທນພໍ່ດ້ວຍຄວາມຮົ່ມເຢັນເປັນສຸກ. ກ່າວເຖິງພະຍາຜູ້ເປັນພໍ່ ຫຼັງຈາກໄດ້ທົດຊິງທ້າວຂຶ້ນຄອງລາດແທນແລ້ວ, ພະອົງຮູ້ຕົວດີວ່າ ວັນດັບສັງຂານຂອງຕົນນັ້ນໃກ້ເຂົ້າມາແລ້ວ, ຈຶ່ງສັ່ງໃຫ້ທົວທັງສອງມາເຂົ້າເຝົ້າ ແລ້ວເລົ່າເລື່ອງຈິງທັງໝົດໃຫ້ຜູ້ເປັນລູກຊາຍຟັງວ່າ ອັນເຈົ້ານີ້ເປັນຄົນລ້ຽງຍາກແທ້ໃດ໋, ເຈົ້າມີຊີວິດໃຫຍ່ຂຶ້ນມາ ກໍຍ້ອນພໍ່ໄປຂໍເອົານ້ອງມາລ້ຽງຄູ່ກັບເຈົ້າ, ເພາະວ່າເຂົາເກີດຮ່ວມມື້ຮ່ວມຍາມກັບເຈົ້າ. ດັ່ງນັ້ນ ຂໍໃຫ້ເຈົ້າຈົ່ງຮັກແພງນ້ອງຈົນເທົ່າຊົ່ວຊີວິດ. ຢ່າຂ້າຢ່າຕີນ້ອງ, ຖ້າວ່າຜິດພໍ່ຂ້າກໍໃຫ້ປ່ອຍໄປ, ຖ້າຜິດເລັກນ້ອຍກໍຢ່າຖືສາຫາຄວາມ, ໃຫ້ອົດ ແລະ ຮັກນ້ອງໄວ້ເປັນຄູ່ຮ່ວມຊີວິດ ທັງເປັນຜູ້ໃກ້ຊິດຕິດແທດ, ຈື່ໄວ້ເນີລູກ. ເມື່ອສັ່ງລາລູກເປັນທີ່ຮຽບຮ້ອຍແລ້ວ, ພະອົງກໍສິ້ນພະຊົນ, ປ່ອຍໃຫ້ລູກທັງສອງ ພ້ອມກັບເຫຼົ່າໝູ່ເສນາ ແລະ ໄພ່ລາຊະດອນ ພົບກັບຄວາມໂສກເສົ້າຫງອຍເຫງົາ. ສ່ວນທ້າວຄຳກໍສະແດງຄວາມກະຕັນຍູຮູ້ຄຸນ ຈຶ່ງໄຖ່ຫົວເຂົ້າບວດ ເພື່ອອຸທິດບຸນກຸສົນໃຫ້ພໍ່. ພິທີຖວາຍພະເພີງຂອງພະຍານັ້ນກໍໄດ້ເຮັດຕາມປະເພນີ ໂດຍມີການຄົບງັນເຖິງ 7 ເດືອນຈຶ່ງປົງສົບ. ຈາກນັ້ນ ພະຍາຜູ້ເປັນລູກກໍໄດ້ນຳກະດູກໄປກໍ່ທາດກວມເອົາໄວ້.